ເຂົ້າທ່ຽງເຈົ້ານະ? ເຂົ້າເຊົ້າ. ຜົວເດ້ຊະ? ກິນແລ້ວ ກິນມາແຕ່ງົມຫອຍ ນ້ອງກໍກິນ. ເພາະວ່າເພິ່ນກໍບໍ່ຄ່ອຍຢາກກິນເຂົ້າກິນນ້ຳ ເພາະໄປເລິກ ເຊົ້າໆນີ້ເພິ່ນກໍບໍ່ຄ່ອຍຢາກລຸກ ເພິ່ນກໍ ແມ່ນເນາະ. ເຮັດແລ້ວເພິ່ນກໍມີແຕ່ໄປລ້າງຖ້ວຍລ້າງບ່ວງ ເພິ່ນກໍ ກິນເຂົ້າ ກິນເຂົ້າສວຍນີ້ ຕັ້ງແຕ່ມື້ບ່າວມາມື້ນັ້ນພຸ້ນແຫຼະ. ໂອ້ ອັນນັ້ນຄືສວຍສຸດແລ້ວ. ໂດຍ. ນ້ອງຕຸບ ເປັນໃດ ຄິດຢ້ານຢູ່ບໍ່? ຄິດຢ້ານຮອດມື້ຄອດຢູ່ບໍ່ຕອນນັ້ນເຈົ້າ? ຮະ? ຢ້ານເຈັບ. ຈັກຊິເປັນຈັ່ງໃດເນາະ. ເອີຍ ມັນຈະບໍ່ປີ້ແຫຼະ ບໍ່ຈິດເບິ່ງຄັກແລ້ວ. ມື້ອັນລູກຜູ້ແລກນີ້ ຂະໜາດຜູ້ເຂົາໂຕໃຫຍ່ໆ ເຂົາຍັງຢ້ານເນາະ. ຫົວສາວເປັນອັນນີ້ ໂຕລາວແຮງບໍ່ທັນໃຫຍ່ຊ້ຳ. ນ້ອຍເດ້ພີ່ນ້ອງ ອັນນີ້ຄືຢູ່ໃນຄລິບເດີພີ່ນ້ອງເດີ FC ຖ້າຫາກວ່າມາເຫັນຕົວຈິງນີ້ແຮງນ້ອຍເນາະ ອັນນີ້ຄືຢູ່ໃນຄລິບເນາະ. ຈັກໂລ? ຂໍອະນຸຍາດຖາມນ້ຳໜັກເຈົ້າໜ່ອຍນ້ອງລະ. ເດືອນໜຶ່ງໄປເທື່ອໜຶ່ງເນາະ. ແລ້ວກິນເຂົ້າກິນນ້ຳແລ້ວບໍ່ມື້ນີ້ນ້ອງຕຸ? ກິນປະມານ 11 ໂມງນີ້ແຫຼະ. ກິນແຕ່ 11 ໂມງ. ເຂົ້າທ່ຽງເຈົ້ານະ? ເຂົ້າເຊົ້າ. ຜົວເດ້ຊະ? ກິນແລ້ວ ກິນມາແຕ່ງົມຫອຍ ນ້ອງກໍກິນ. ເພາະວ່າເພິ່ນກໍບໍ່ຄ່ອຍຢາກກິນເຂົ້າກິນນ້ຳ ເພາະໄປເລິກ ເຊົ້າໆນີ້ເພິ່ນກໍບໍ່ຄ່ອຍຢາກລຸກ ເພິ່ນກໍ ແມ່ນເນາະ. ເຮັດແລ້ວເພິ່ນກໍມີແຕ່ໄປລ້າງຖ້ວຍລ້າງບ່ວງ ເພິ່ນກໍ ກິນເຂົ້າ ກິນເຂົ້າສວຍນີ້ ຕັ້ງແຕ່ມື້ບ່າວມາມື້ນັ້ນພຸ້ນແຫຼະ. ໂອ້ ອັນນັ້ນຄືສວຍສຸດແລ້ວ. ໂດຍ. ນ້ອງຕຸບ ເປັນໃດ ຄິດຢ້ານຢູ່ບໍ່? ຄິດຢ້ານຮອດມື້ຄອດຢູ່ບໍ່ຕອນນັ້ນເຈົ້າ? ຮະ? ຢ້ານເຈັບ. ຈັກຊິເປັນຈັ່ງໃດເນາະ. ເອີຍ ມັນຈະບໍ່ປີ້ແຫຼະ ບໍ່ຈິດເບິ່ງຄັກແລ້ວ. ມື້ອັນລູກຜູ້ແລກນີ້ ຂະໜາດຜູ້ເຂົາໂຕໃຫຍ່ໆ ເຂົາຍັງຢ້ານເນາະ. ຫົວສາວເປັນອັນນີ້ ໂຕລາວແຮງບໍ່ທັນໃຫຍ່ຊ້ຳ. ນ້ອຍເດ້ພີ່ນ້ອງ ອັນນີ້ຄືຢູ່ໃນຄລິບເດີພີ່ນ້ອງເດີ FC ຖ້າຫາກວ່າມາເຫັນຕົວຈິງນີ້ແຮງນ້ອຍເນາະ ອັນນີ້ຄືຢູ່ໃນຄລິບເນາະ. ຈັກໂລ? ຂໍອະນຸຍາດຖາມນ້ຳໜັກເຈົ້າໜ່ອຍນ້ອງລະ. ຕອນນີ້ນະຍັງເຫຼືອເທົ່າໃດກໍ ຊ່ວງແລກເພິ່ນ 50 ແລ້ວເພິ່ນລົງຢູ່ຫວ່າງ ຮອດ 50 ພຸ້ນບໍ່ເດ? ໂດຍ ແຕ່ເພິ່ນທ້ອງໃໝ່ກໍ 50 ເພາະວ່າຕອນນີ້ກໍນ້ອງກໍຍັງບໍ່ຮູ້ກັນ ບໍ່ໄດ້ຄ່ອຍຕິດເພິ່ນນະ. ເອີ ຖ້ານ້ອງແບບຈັບ ຖ້ານ້ອງມັນກໍຊິຢູ່ 50 ປາຍມີ ໜ້າຊິມີຢູ່. ແຕ່ກ່ອນແຕ່ເພິ່ນບໍ່ທັນທ້ອງມັນກໍ 40 ປາຍ 45 ລຸ້ນດຽວກັບນ້ອງ. ເອີ ຄົນນ້ອຍເນາະ 40 ປາຍ. ບໍ່ໄດ້ໃຫຍ່ໃດ ວ່າໄດ້ເກີດມາແຫຼະ ຍັງເຫຼືອ 25 ໂລບາດນີ້. ມັນຊິຍັງເຫຼືອຢູ່ເດ້ ມັນຍັງກະຄະລຳເນາະ. ຄະລຳເບິດຄູ່ອັນ ຄັນອັນແບບວ່າເຮົາມີເງິນຍັງວ່າຊື້ເປັນໄກ່ເປັນຫຍັງມາເຮັດແຫ້ງໄວ້ນະ ໄດ້ຢູ່ແບບນັ້ນເນາະ. ໄກ່ກໍຢູ່ເຮືອນໄດ້ແລ້ວ ບໍ່ຍາກເນາະ. ໂອ້ ໄກ່ຕີລາວ ລາວກໍຊິຂ້າຢູ່ບໍ່? ບໍ່ແຮງແລ້ວເນາະ. ຫາໄດ້ຊະນ້ອງໄກ່ເນາະ. ເລັ່ງມືໄດ້ເນາະ. ເກັບໄວ້ ເກັບໄວ້ ພໍໄດ້ຊື້ຈັກໜ້ອຍ. ເວົ້າບໍ່ໄດ້ເດ້ເນາະ ຜ້າອຸ້ງຜ້າອ້ອມໄດ້ແລ້ວບໍ່? ໂອ້ຍ ບໍ່ຈັກແພມເພີດເຂົ້າຊີແລັກນົມເສີມແລ້ວ ຄົນບັດນ້ອຍຢູ່ແລ້ວຫັ້ນນະ. ແມ່ນ ຫຼາຍອັນໄດ້ຄ່າໃຊ້ຈ່າຍ. ຖ້າບໍ່ຂໍອະນຸຍາດນຳ ຖ້າກິນນົມແມ່ໄດ້ຊະ? ຖ້າກິນນົມແມ່ນີ້ ຂ້ອຍຢ້ານແມ່ເພິ່ນແລ້ວ ອັນແບບວ່ານ້ອຍຢູ່ແລ້ວຫັ້ນນະ ຢ້ານດູດກິນຢູ່ກິນ ຢ້ານແມ່ເພິ່ນຈ່ອຍ. ຄົນຕົວນ້ອຍພີ່ນ້ອງເອີຍເນາະ ຄົນນ້ອຍນະ ບັດນະຍັງນ້ອຍຢູ່ບັດນະ. ຫາກເຮັດໄດ້ຊັ້ນ ມັນຈຳເປັນລະເດ້ ມັນຈຳເປັນ ມັນເກີດຂຶ້ນນີ້ເດ້ FC ເພິ່ນກໍວ່າ ໂອ້ຍ ບໍ່ໜ້າປ່ອຍໃຫ້ທ້ອງເລີຍວ່າຊັ້ນ ມັນເປັນໄປແລ້ວພີ່ນ້ອງເອີຍເນາະ. ເປັນໄດນ້ອງ ອັນທຳອິດບໍ່ໄດ້ກິນຢາບໍ່? ກະກິນແລ້ວ ໄປເຮັດນອນເຮັດວຽກນຳກັນຢູ່ປ່າຢູ່ໄກພຸ້ນ ບໍ່ໄດ້ມີເວລາມາຊື້ໃນຄ່ຳແຫຼະ ແຕ່ລະມື້ ລືມແດ່. ເພິ່ນຈະເກີດນຳເຮົາ. ຮະ ບໍ່ເປັນຫຍັງ ມີແຕ່ວ່າສູ້ບາດນີ້ເນາະ. ເພິ່ນຈະເກີດນຳເຮົານີ້ນະ ຢ່າດອກ ມີແຕ່ອົດເອົາ ສູ້ໆ ໄດ້ເກັບເງິນເກັບຄຳເນາະ. ແຕ່ວ່າເລື່ອງນີ້ກໍນ້ອງກໍຄິດຢ້ານເພິ່ນເປັນຄືແມ່ເພິ່ນນະ ເພາະວ່າຕອນແມ່ເພິ່ນເສຍ ນ້ອງກໍຍັງທັນໄດ້ເຫັນຢູ່. ບໍ່? ໂດຍ. ຄິດຢ້ານໄວ້ເນາະ. ໂດຍ. ຢ້ານແບບນັ້ນ. ເພາະວ່າແມ່ເພິ່ນກໍເສຍ ກໍເສຍນຳໄດ້ລູກອີ່ຫຍັງ ລູກເພິ່ນກໍຍັງຄາທ້ອງແລ້ວ. ແມ່ນ ເຊື້ອກຳມະພັນມີນີ້ ເຈົ້າຕ້ອງລະວັງ ຫ້າມຄອດດ້ວຍຕົວເອງເດັດຂາດ. ໂດຍ. ແມ່ນບໍ່? ຂໍ້ນີ້ເນາະ ຕ້ອງໄປຄອດຢູ່ໂຮງພະຍາບານແນວໃດກໍໄດ້. ກວດກາງຄືນ ໄປກາງຄືນໂລດເນາະ. ແມ່ນ. ກວດກາງຄືນ ໄປກາງຄືນໂລດໃດ. ເພາະວ່າເຫັນນ້ອງຈຸກເພິ່ນກໍວ່າຢູ່ ຢ້ານເປັນຄືແມ່ຫັ້ນ. ສະແດງວ່ານ້ອງແຕກໍຍັງບໍ່ໄດ້ເຄີຍເດ້ເນາະ ມີລູກນະ. ນ້ອງຕຸກນີ້ນະມາຜູ້ແລກນະ. ໂດຍ. ເພາະເພິ່ນບໍ່ທັນມີລູກເດ້. ຂອງລູກແມ່ທີ່ຕັ້ງທ້ອງເດັກນ້ອຍນະ. ເປັນຫຍັງນ້ອງນີ້ນະ ເຈົ້າເມື່ອຍບໍ່? ນອນບໍ່? ນອນ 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 ນອນກໍໄດ້ ນອນໄປ ນອນ ນອນ. ເຈັບທ້ອງ. ເຈັບທ້ອງ. ບໍ່ໄດ້ເອົາລົດໃຫຍ່ມາຊັບເນາະ. ເຈັບທ້ອງແບບໃດນ້ອງຫຼ້າ ເລົ່າດູໃຫ້ຟັງແດ່. ເພິ່ນຢັນ. ຢັນ. ໂດຍ. ໂອ້ ກວ່າແລ້ວ 5 ເດືອນ ຟັງເວົ້ານີ້ ເຈົ້າຕ້ອງຫາເງິນໄປກວດເນາະ. ໂດຍ ເພາະວ່າເມື່ອຄືນນີ້ເພິ່ນກໍດີ້ນ. ເອົ້າ ຄືວ່າແນວນັ້ນ. ເພາະວ່ານ້ອງກໍຮູ້ຢູ່ ເພາະວ່ານ້ອງຈັບທ້ອງ ເພິ່ນກໍຖືກຊ່ວງເພິ່ນດີ້ນກໍເຫັນຢູ່. ໃຫຍ່ບໍ່? ໃຫຍ່ບໍ່? ເຫັນຕີນເຫັນມືແບບວ່າເພິ່ນຢັນທ້ອງຢັນໄສ້. ນ້ອງມັນໃຫຍ່ຢູ່ເນາະ ເພາະວ່າເພິ່ນກໍຢັນແຮງເດ້ ເພາະວ່າເມື່ອຄືນນີ້ເພິ່ນກໍຢັນບັກແຮງ. 12 ໂມງຊິໄດ້ນອນເມື່ອຄືນ. ວ່າແບບທ່ຽວ ໂຍ ເລີ່ມຫ້ວນແລ້ວກໍບໍ່ຈັກ ອັນນີ້ທ້ອງບໍ່ທ້ອງຫົວສາວ ຂະຢ້ານໂຕນີ້ແຫຼະ ອັນນີ້ບໍ່ຈິດເອີຍ. ໂອ້. ເພາະລາງເທື່ອເພິ່ນກໍບອກຢູ່ເລີຍເນາະ ເພິ່ນເຈັບທ້ອງຢູ່ເລີຍ. ເພິ່ນບໍ່ໄດ້ກິນຫຍັງຜິດບໍ່ມື້ນີ້? ຍັງບໍ່ໄດ້ກິນຫຍັງ. ເພາະວ່າແນວທີ່ວ່າເພິ່ນບໍ່ກິນບໍ່ໄດ້ກໍນ້ອງກໍບໍ່ໃຫ້ເພິ່ນກິນເລີຍນະ. ແນວທີ່ເພິ່ນກິນບໍ່ໄດ້ນ້ອງກໍພໍຊິຈຳໄດ້ຢູ່. ໂຕນີ້ເດີພີ່ນ້ອງເດີເນາະ ຊ່ວງເຮົາເວົ້າວ່າ 5 ເດືອນ 5 ເດືອນນະ ຄືເຮົາເດົາເອົາໄດ໋ພີ່ນ້ອງເອີຍ. FC ເພິ່ນກໍວ່າ ໂອ້ຍ ຍັງອີກເຫິງຢູ່ດອກເດີ ບໍ່ຈິດ ວ່າຊັ້ນ ອີກ 2-3 ເດືອນພຸ້ນ ແຕ່ວ່າເດົາເນາະ. ພັດບໍ່ໄດ້ກວດເນາະ. ບໍ່ຈັກຊະ. ໂອ້ຍ ອັນຕະລາຍອີ່ຫຼີນີ້ ເດົາເອົາຊື່ ໆ. ແຕ່ທ້ອງນະໃຫຍ່ເດ້ ບໍ່ຈິດເບິ່ງນີ້. ຂ້ອຍພັດບໍ່ໄດ້ເບິ່ງ ເຫັນແຕ່ຄຸມເສື້ອ. ໃຫຍ່ແລ້ວ. ໃຫຍ່ເຕີບແລ້ວບໍ່? ລອງຮັດແບບນີ້ດູນ້ອງຕຸກ ຮັດເສື້ອດູ ບໍ່ຮັດເສື້ອກໍໄດ້ ວ່າບໍ່ກໍໄດ້. ໂອ້ ໃຫຍ່ແລ້ວໄດ໋ຫະ. ມຸນເດ້ເນາະ ແມ່ນບໍ່? ໂອ້ ທ້ອງໃຫຍ່ແລ້ວ ອຶງລຶງຢູ່ແລ້ວ. ອຶງລຶງວ່າຊັ້ນເນາະ. ມຸນວ່າແລ້ວ 5 ເດືອນນະ. ແຕ່ວ່າກວ່າແມ່ນບໍ່? ຂ້ອຍກໍວ່າກວ່າແລ້ວ ບໍ່ຈິດເດ້. ຕອນຂ້ອຍມາຊ່ວງໂລກາດຳນານະ ເຫັນລາວເປັນແຫຼເມື່ອຍແຫຼະ ຢ້ານແຕ່ພຸ້ນ. ເພາະວ່າເພິ່ນກໍເຄີຍບອກນ້ອງແຕ່ດົນຢູ່ ຕັ້ງແຕ່ຄາວໄປນອນປ່ານຳກັນ. ເພິ່ນວ່າ ເພິ່ນວ່າເຈົ້າວ່າທ້ອງ ເຈົ້າວ່າເຮົາທ້ອງ ຫາກນ້ອງກໍບໍ່ເຫັນອາການແພ້ທ້ອງແພ້ຫຍັງ ນ້ອງກໍເລີຍບໍ່ຄິດວ່າເພິ່ນເວົ້າຫຍອກຫັ້ນນະ. ເນາະ. ວ່າຊ່ວງເພິ່ນເວົ້າເພິ່ນທ້ອງໃໝ່ໆ ກໍອາການແພ້ທ້ອງແພ້ທ້ອງກໍບໍ່ເຫັນ ແຕ່ວ່ານ້ອງມາຈັບສັງເກດວ່າເພິ່ນມັກກິນສົ້ມ. ໂອ້. ເພິ່ນມີແຕ່ບອກຢາກກິນສົ້ມ ຢາກກິນຄູ່ມື້ຄູ່ມື້ ນ້ອງກໍເລີຍແບບໄປຊື້ແນວແຕັດມາແຕັດເບິ່ງ ກໍເລີຍຮູ້. ແຕັດກໍບໍ່ຂຶ້ນ. ບໍ່ຂຶ້ນບໍ່? ໂດຍ ທີແລກນະບໍ່ຂຶ້ນ ແລ້ວບາດທ້ອງມັນໃຫຍ່ຂຶ້ນ ນ້ອງຍັງຮູ້. ທ້ອງໃຫຍ່ຂຶ້ນ ດຽວເອົາມາແຕັດໃໝ່ອີກບັດ. ໂດຍ. ໂອ້. ຂຶ້ນບັດນີ້. ໂດຍ. ຕ້ອງໄວ້ໃຈບໍ່ໄດ້ແຕັດນີ້ກະເນາະ. ເພາະວ່າເພິ່ນເວົ້າບາງອັນກໍແບບມັນບໍ່ໄດ້ມາດຕະຖານກໍມີ ກໍຊິບໍ່ຂຶ້ນ. ໂອ້. ແຕ່ຊື້ລາຄາເທົ່າໃດມາໂຕມັນຂຶ້ນ? 30 ພັນ. ໂອ້. ໄປຊື້ໃນຄລີນິກເພິ່ນ. ໄປຕວດໂຕທີ່ວ່າບໍ່ຂຶ້ນນະ ຊື້ໃນຮ້ານຄ້າທົ່ວໄປນີ້ ຊື້ໃນບ້ານ. ບໍ່ຂຶ້ນ. ເນາະ ໄວ້ໃຈບໍ່ໄດ້ ໝາຍຄວາມວ່າແຫຼະ. ຕອນນ້ອງຕວດເອງມັນບໍ່ຂຶ້ນ ແລ້ວນ້ອງໃຫ້ເຂົາເຈົ້າຕວດໃຫ້ ຄົນໃນບ້ານ ແລ້ວເພິ່ນເບິ່ງໃຫ້ ເພິ່ນເລີຍບອກວ່າມີແລ້ວ ນ້ອງກໍເລີຍຮູ້. ຕອນເພິ່ນເອົາເງິນຂາຍດິນມາໃຫ້ນະ ເພິ່ນກໍຮູ້ຢູ່ບໍ່ວ່າເຈົ້າທ້ອງ? ພໍ່ເຈົ້າຫັ້ນໃດ໋. ເພິ່ນກໍຍັງບໍ່ທັນຮູ້ ແຕ່ແລກນ້ອງໂທບອກເພິ່ນວ່າໃດນີ້ ເພິ່ນກໍ ເພິ່ນຮູ້ແລ້ວເພິ່ນກໍແບບໂທຫາ ເພິ່ນກໍບໍ່ຮັບເລີຍນະຊ່ວງ ຊ່ວງນີ້ເດ້. ໂດຍ. ເພິ່ນຫຼັງຈາກເພິ່ນຮູ້ວ່າທ້ອງ ເພິ່ນກໍຕັ້ງແຕ່ເລີ່ມຂາຍເຮືອນ ເພິ່ນກໍບໍ່ຮັບ ບໍ່ຫຍັງ ແບບບໍ່ຢາກເວົ້ານຳເລີຍ. ເວົ້າແນວອຸກກະດອເນາະ. ຕອນນີ້ເຈົ້າຄິດວ່າພໍ່ກັບແມ່ເປັນຈັ່ງໃດ ນ້ອງຕຸກ? ພໍ່ກັບແມ່ນະ ເພິ່ນກໍຈູດຖ່ານ. ເຮັດຖ່ານ ເຮັດຖ່ານເດ. ໂດຍ. ເພາະວ່າມື້ນັ້ນກໍນ້ອງໂທໄປຫາເອື້ອຍເພິ່ນ ບອກໃຫ້ຕິດຕໍ່ພໍ່ເພິ່ນໃຫ້ ເພິ່ນກໍວ່າຕິດຕໍ່ບໍ່ໄດ້ຄືກັນ. ບໍ່? ໂດຍ ເພິ່ນວ່າໂທແຕ່ກໍບໍ່ຮັບແບບນີ້ນະ ແບບດຽວກັນ. ເປັນຫຍັງເນາະ? ໂດຍ ເພາະວ່ານ້ອງກໍບໍ່ຮູ້ຄືກັນ. ບໍ່ເປັນຫ່ວງບໍ່ເນາະ ລູກເຕົ້າເນາະ ພີ່ນ້ອງ. ເປີດອອນຢູ່ ແຕ່ໂທຫາແລ້ວເພິ່ນຕັດຖິ້ມເລີຍ. ບໍ່ແມ່ນລາວຫຼິ້ນ ຄັນແບບນັ້ນນະ ຂ້ອຍໝັ້ນໃຈແບບນັ້ນ. ຕິດແຕ່ກໍແບບວ່າແບບ ແມ່ ເພິ່ນວາງ ແມ່ໃໝ່ເນາະ ວ່າຂໍອະນຸຍາດນຳ. ແມ່ນ ອັນນີ້ຄືເຮົາຄິດເດ້. ສັນນິຖານເນາະ. ຈະເປັນຈັ່ງໃດແມ່ໃໝ່ ເຈົ້າໄດ້ເວົ້ານຳຢູ່ບໍ່? ເອົາ ເວົ້າຄວາມຈິງຈາກປາກເຈົ້າ ເອົາ. ເວົ້າແຕ່ຕອນໄຂເຮືອນຕອນອິດ ເພິ່ນເວົ້າວ່າໂທລະສັບໃກ້ໆຊິຕາຍແລ້ວ. ໂອ້ ໂທລະສັບເພິ່ນນະຈໍແຕກ. ແມ່ໃໝ່ຫັ້ນໃດ. ໂດຍ. ເພິ່ນມາຢູ່ນຳພໍ່ເຈົ້ານີ້ຈັກເດືອນກໍ? ກໍຫຼາຍເດືອນຢູ່ ນ້ອງເຄີຍເຫັນຜ່ານໆຢູ່ເພິ່ນ. ໄດ້ເວົ້ານຳຢູ່ບໍ່ 10 ຄຳ? ເພິ່ນກໍບໍ່ຄ່ອຍປາກ ເພາະເພິ່ນເນາະ ເພິ່ນເປັນພວກທີ່ວ່າສູບຢາກິນເຫຼົ້າແບບນີ້ນະ. ຜູ້ຍິງກໍສູບຢາບໍ່? ໂດຍ ກິນເຫຼົ້າ ຕິດເຫຼົ້າຕິດຫຍັງ ແບບຄົນກໍຈະຊົງແບບອອກແບບທອມຈັກໜ້ອຍ. ໂອ້ຍ ເນາະ ຟັງເບິ່ງໄດ້ຊະເຮີ້ຍເນາະ. ເພິ່ນຕັດຜົມ ເພິ່ນໄວ້ຜົມສັ້ນເລີຍນະ. ຄືບ່າວແຫຼະເພິ່ນປາດ ແບບນີ້. ໂດຍ ຕັດຊົງແບບຜູ້ຊາຍເລີຍ. ອັນນີ້ຄືຄວາມຄິດຂອງລູກເຕົ້າເດີ ເພາະວ່າໃນເມື່ອແບບແມ່ເພິ່ນເຮັດແບບນັ້ນ ທາງເພິ່ນກໍຄິດໄປຫັ້ນນະ. ໂດຍ ແຕ່ວ່າກໍຮັກກໍແພງຢູ່ ພໍ່ຮັກ ກໍລູກກໍຮັກນຳ. ໂດຍ ແຕ່ວ່າມັນເກີດຈາກຄວາມຮູ້ສຶກເດ້ຊະເນາະ. ໂດຍ ເກີດຈາກຄວາມຮູ້ສຶກວ່າ ແມ່ໃໝ່ຄືບໍ່ໄດ້ຄ່ອຍໄດ້ເວົ້າໄດ້ວ່ານຳ ເຂົາກໍຄິດໄປແບບນັ້ນພີ່ນ້ອງເອີຍ. ແຕ່ວ່າໃນຄວາມເປັນຈິງທາງບ່າວຈິດເອງກໍໃຫ້ຮັກໃຫ້ແພງກັນຫັ້ນແຫຼະເນາະ. ແຕ່ວ່າຜູ້ເພິ່ນເອົາໃໝ່ຢູ່ໃນບ້ານເຮົາໃນຊຸດກ່ອນນະ ເພິ່ນກໍດີຂະໜາດພຸ້ນ. ແຕ່ຜູ້ເພິ່ນເອົາອີກຜູ້ທີສາມນີ້ ເພິ່ນກໍບໍ່ໄດ້ຄ່ອຍເວົ້າຄ່ອຍວ່ານຳກັນ. ແຕ່ວ່າດີບໍ່ດີເຮົາກໍບໍ່ໄດ້ຢູ່ນຳເນາະ. ເຮົາບໍ່ຮູ້. ວ່າລູກເຕົ້າເຮົາ ເຂົາເຈົ້າຄິດແນວນີ້ເດ້ພີ່ນ້ອງເອີຍເນາະ. ເອີ ຊັ້ນ ແຕ່ມານ້ອງຖາມວ່າຊິເວົ້າວຽກນຳ ແລ້ວຖາມວ່າຊິໃຫ້ເກີດຢູ່ນີ້ ຫຼືວ່າຊິໃຫ້ມາເກີດພຸ້ນ ເພິ່ນກໍແຊັດໄປ ເພິ່ນກໍບໍ່ຕອບ ແຊັດໄປກໍບໍ່ຕອບ ຫຼັງຈາກແຊັດແລ້ວໂທໄປກໍວາງແບບນີ້. ນ້ອງກໍເລີຍຢ່າເລີຍ ນ້ອງຕິດຕໍ່ບໍ່ໄດ້ ນ້ອງກໍເລີຍຢ່າ. ເລີ່ມລຳບາກແລ້ວຊະເນາະ ບາດນີ້ ມັນມາເປັນແບບນີ້. ມັນຫຼາຍຢ່າງເດ້ ກໍສົງສານນ້ອງຕຸກນຳແດ່ ພີ່ນ້ອງ FC ເພິ່ນກໍຄອມເມັນຫຍັງເຂົ້າມາ ນ້ອງໄຊນຳພ້ອມຫັ້ນແຫຼະ. ຜູ້ແບກພາລະເນາະ. ຄິດເອົາ ແລະ ພະຍາຍາມ ຈຶ່ງວ່າໄປຕັດອ້ອຍມື້ໜຶ່ງໄດ້ເທົ່າໃດວ່າຊັ້ນ ບໍ່ຖາມເພິ່ນຢູ່. ໄດ້ຫຼາຍທີ່ສຸດມື້ເທົ່າໃດນ້ອງ? ມື້ລະ 200,000 ສູງສຸດເທົ່ານັ້ນແຫຼະ. ເພາະອ້ອຍມັນບໍ່ຄືແບບເຮົາຕັດເຂົ້າໂຮງງານເດ້ ເຂົາບໍ່ໄດ້ໃຫ້ສາມໃບເລີຍເດ້. ບັດທຳມະດາເດ້ເອົາ? ທຳມະດາກໍໄດ້ຢູ່ຫວ່າງ ມັນຕ້ອງລາຄາຕ່າງກັນ ມັນຊິໄດ້ຫຼາຍກວ່າໝໍຕັດອ້ອຍພັນ 200,000 250,000 ກໍມີຢູ່. ບັດນີ້ ເຈົ້າໄປຕັດມື້ໜຶ່ງເດຈຸ ບັດນີ້ບໍ່ໄດ້ໄປນີ້ຈັກມື້ບັດນີ້? ບາງມື້ກໍແບບຖືກໂຮງງານມີບັນຫາກໍເປັນທິດກໍມີ. ໂອ້ ເນາະ ມື້ລະ 40-50 ໄປຊຸມື້ກໍໂອເຄຢູ່ ອັນນີ້ມັນບັດ ບໍ່ໄດ້ໄປຊຸມື້ ເພາະວ່າເພິ່ນຕັດເຂົ້າໂຮງງານ ແບບເພິ່ນຕັດເຂົ້າຫຼາຍໆ ແລ້ວເພິ່ນຊິເອົາເຄມີເຂົ້າກ່ອນ. ແບບເຄມີອັ່ງແລ້ວເພິ່ນກໍຢຸດແບບນີ້ນະ. ຈັກໜ້ອຍກໍນ້ອງໄຊລະວັງເດ້ເນາະ ເຄມີ. ສີດຢາ ສີດຢາ ສີດຢູ່ບໍ່ຊະນ້ອງໄຊ? ຍັງບໍ່ທັນຮອດຍາມເພິ່ນ ຖ້າວ່າປູກອ້ອຍແລ້ວຈັກໜ້ອຍກໍໄດ້ສີດແຫຼະ. ເຈົ້າເຄີຍບໍ່? ໂດຍ ເຄີຍຄືກັນ. ຈົນລາຍໄດ້ໂຕນີ້ເນາະ. ເນາະ. ແຕ່ຄືກ່ອນກໍນ້ອງໄດ້ຢຸດງານໄດ້ເປັນ 2 ເດືອນ 3 ເດືອນ. ເລື່ອງສີດຢາຂ້າຫຍ້ານີ້ ຂ້ອຍຂີ່ລົດຜ່ານຊື່ ຂ້ອຍຍັງເຈັບເອິກແລ້ວ. ມັນດີໄດ໋ເນາະ. ນ້ອງກໍມີໂອກາດແບບພັກເປັນ 3-4 ເດືອນ ມັນໄດ້ຟື້ນຟູຮ່າງກາຍຕົວເອງໄດ້ຄືເກົ່າ. ໄປຫາໝໍເພິ່ນວ່າຢາເຂົ້າໃນປາກ ເວລາເຮົາຫັນໃຈແລ້ວມັນຫຼຸດ ນ້ອງກໍເລີຍເປັນແບບເມື່ອຍນະ ໄປກໍບໍ່ໄດ້ ເປັນວິນເປັນຫຍັງ. ໃຫ້ສັງເກດເຫັນທັງເອື້ອຍນ້ອງຂອງທາງນ້ອງໄຊເດີເນາະ ນ້ອງໄລນີ້ເນາະ ຄົນຈ່ອຍໆເນາະ ເອົາຢູ່ກັບຫືດກັບຢາ. ຜູ້ຕຸ້ຍນະບໍ່ຢາກຜູ້ດຽວ ເອົາສານ ເອົາສານລະຕຸ້ຍນະ. ແມ່ນ ແລ້ວບໍ່ໄດ້ສີດບໍ່ພຸ້ນນະ? ສີດ ເພິ່ນກໍໃຊ້ລົດສີດເອົານີ້ນະ. ເພິ່ນໄດ້ເປັນ ເພິ່ນຂັບລົດເປັນເດ້. ເອີ ໄດ້ ມັນໄລຍະເດີພີ່ນ້ອງເດີ ໄລຍະ ມັນຢູ່ໃນໄລຍະຍາວເນາະ. ໂດຍ. ເລື່ອງສານເຄມີ. ຖ້າວ່າເພິ່ນແບບສະສົມໄປຫຼາຍໆ ເພິ່ນຈັ່ງຊິອອກອາການນະ. ຖ້າວ່າເພິ່ນເຂົ້າຫຼາຍບາດດຽວເລີຍ ເພິ່ນກໍມີສິດຕາຍເລີຍກໍມີ. ເພາະວ່າຊ່ວງໜຶ່ງກໍຍັງແບບເປັນຜື່ນອອກຄືໄຟໄໝ້ແບບ ຊິໃຫ້ເພິ່ນຢາ ເກົາແບບເປື່ອຍເລີຍ. ຜົວຢາສີດ. ໂດຍ. ແລ້ວເສຍເງິນໃຊ້ນ້ອງລະ. ຢ້ານເດີ ຢ້ານບໍ່ມີຜູ້ຢູ່ນຳເດີບາດນີ້ເນາະ. ໂດຍ. ຢ້ານບໍ່ມີຜູ້ຢູ່ນຳເດີບາດ. ໂດຍ. ເພາະວ່າ ນ້ອງໄຊເປັນຫັ້ນເປັນນີ້ ໄປສີດນຳກັນສີ່ຄົນ ກໍອ້າຍຂອງນ້ອງຜູ້ໜຶ່ງ ແຂນມັນເປັນຕຸ່ມ ແລ້ວກໍເປື່ອຍ ເພິ່ນໄດ້ພັກເປັນເດືອນຍັງໄດ້ດີ. ອັນຕະລາຍເລີຍເນາະ. ຫາໝໍເພິ່ນກໍວ່າເປັນນຳຢາ ແລະ ຢາກັດ. ແມ່ນບໍ່? ເພາະວ່າເຄມີເພິ່ນແຕ່ລະປີມັນກໍບໍ່ຄືກັນ ເພິ່ນພັດທະນາ. ເວລາເຮົາຫາຍໃຈເຂົ້າປອດເຂົ້າດັງ ເປື່ອຍໃຫ້ພາຍໃນຕາຍແບບນີ້ເນາະ. ເວົ້າຂໍອະນຸຍາດນຳ ຄັນສົມມຸດວ່າມັນຊິເວົ້າເຖິງຮ້າຍແຮງຫັ້ນນະ. ໂດຍ ຜູ້ຜິດນະຜິດແທ້ໆໃດ. ແມ່ນໆ ໆໆ ແບບເວລາກິນເຂົ້າກິນນ້ຳກໍລ້າງມື ແລ້ວແບບໄປຈັບເຂົ້າກິນກໍຍັງແບບຮູ້ສຶກຂົມໃນປາກຢູ່ນະ. ເພາະວ່າຖ້າເພິ່ນໃຊ້ສານຕົວເກົ່ານະ ມັນຊິບໍ່ປານໃດ ເພິ່ນປ່ຽນໃໝ່ໄປເລີຍນະ. ລະມັດລະວັງ. ໂດຍ ລະມັດລະວັງອັນນີ້ແຫຼະ ຕ້ອງອາບນ້ຳອາບດາງ. ຈະເຮັດໄດ້ລະ ຊິອ້າຍໃສ່ຫຍັງມັນກໍມີເທົ່ານັ້ນທາງຫາເນາະ. ໂດຍ ຄືວ່າແບບປີນີ້ເພິ່ນກໍຊິເອົາພວກດູດຊຶມອອກ ແລ້ວກໍເອົາເຜົາໄໝ້ເຂົ້າມາແທນນະ. ອໍ ໂຕ ເຜົາໄໝ້ ຖ້າວ່າເຮົາສີດໄປແລ້ວ ເຮົາພັກທ່ຽງກັບມາຕອນແລງມັນກໍຕາຍແລ້ວ ຫຍ້າ ຕາຍ ແຮງກວ່າເກົ່າບາດ. ໂດຍ ເພາະວ່າເພິ່ນເອົາດູດຊຶມມັນບໍ່ທັນໃຈເດ້ ແບບຝົນຕົກມາມັນກໍບໍ່ຄ່ອຍຕາຍນະ ເຜົາໄໝ້ມັນໄວ. ກາໝາແດງນະບໍ່? ໂດຍ. ອໍ ສ່ວນຫຼາຍເພິ່ນຊິນິຍົມພວກນັ້ນແຫຼະເຂົ້າມາໃຊ້. ຖືກຜິວໜັງນີ້ຍັງເປື່ອຍ. ໂດຍ. ລຸ້ນນະ. ເພາະວ່າແບບເວລາມັນເປັນສາຍພາຍ ມັນເອືອກນ້ຳຢາແຖວບ່າແຖວຫຼັງນີ້ ແບບເປັນຕາມຮອຍເຊືອກຫັ້ນນະ. ໂອ້ ລອກແດງແລ້ວກໍແສບ ແບບເປັນແບບຮອຍເຊືອກທີ່ວ່າຖືກ. ໂອ້ຍ ເປັນແນວໃດນ້ອງ ນັ່ງແລ້ວເປັນເຮັດໜ້າຫຍຸ້ງຄິ້ວຫ້ອມຢູ່. ກຳນອນເດ້ ເມື່ອຍບໍ່? ນອນບໍ່ໄດ້ນັ້ນບໍ່? ນອນໂລດກໍໄດ້ ອ້າຍບໍ່ໄດ້ວ່າດອກ. ໄປນອນໂລດ ບໍ່ເປັນຫຍັງ. ຖ້າວ່າເພິ່ນນອນເພິ່ນກໍແບບ ເພິ່ນກໍເຈັບຄືກັນ ແມ່ນ. ແມ່ນບໍ່? ໂດຍ ມັນຊິມີແບບເປັນຊ່ວງຂອງເພິ່ນ ຖ້າວ່າເພິ່ນນອນເພິ່ນກໍເຈັບ ເພິ່ນ ຍາມມັນບໍ່ເຈັບເພິ່ນກໍແບບນັ່ງຢູ່ ເພິ່ນກໍບໍ່ເຈັບ. ອັນນີ້ເຈັບຊ່ວງ ຫຼືວ່າເຈັບຍ້ອນລູກດີ້ນ? ຄັນວ່າເປັນ ເປັນຍ້ອນດີ້ນ. ດີ້ນເນາະ. ຄັນວ່າເປັນອາການແບບນີ້ແລ້ວ ຂ້ອຍຢາກແນະນຳໃຫ້ຢ່າງໜຶ່ງ ລອງໄປກວດເບິ່ງກ່ອນ ແນວໃດກໍໄດ້. ບັນຫາຄືເງິນ. ຕ້ອງໃຫ້ອັນນັ້ນ ປຶກສາກັບພໍ່ກັບແມ່ນ້ອງອັນໄຊນີ້ແຫຼະສາກ່ອນ. ເພິ່ນມີໃຫ້ຈັບກ່ອນບໍ່ ຫຼືວ່າຈັ່ງໃດຫັ້ນນະ. ຫາໄດ້ເຮົາກໍມາໃຊ້ຄືນຍາມຈຳເປັນເດ້ ຈຳເປັນແລ້ວ ເພາະວ່າເຮົາຢາກຮູ້ວ່າຈັກເດືອນ ຈັກເດືອນເຮົາຊິໄດ້ກະໄລຍະຖືກເດ້ ວ່າຊິຄອດເດືອນໃດມື້ໃດ. ໂດຍ ເພິ່ນກໍຊ່ອຍຢູ່ຕະຫຼອດແຫຼະ ພໍ່ແມ່ກໍ ແຕ່ວ່າເພິ່ນກໍຊ່ອຍແຕ່ເພິ່ນມີແຫຼະ ເພາະວ່າຊ່ວງນີ້ເງິນເພິ່ນກໍບໍ່ທັນໄດ້ນະ. ເພາະວ່າເງິນທີ່ວ່າໄປເຮັດວຽກງານເພິ່ນກໍ ຫົວໜ້າເພິ່ນກໍບໍ່ທັນຈ່າຍເພິ່ນ. ເຮັດງານແບບດຽວກັນບາດ. ຫາເງິນຊື້ເຂົ້າຄືກັນບາດ. ເກັບງານແລ້ວຈັ່ງໄດ້ບາດດຽວຊີ້ນະ. ແປວ່າແຕ່ລະຄົນນີ້ຕ້ອງໄດ້ອອກເຮັດງານຈັ່ງໄດ້ກິນເຂົ້ານະເນາະ. ໂດຍ. ເຮັດເຂົ້າຍັງຫຼາຍສ່ຳໃດຕຸກ ນ້ອງຕຸກເບິ່ງດູ. ໂອ້ໂຫ ໄດ້ຫຸງນ້ຳເທື່ອນີ້ແຫຼະ. ເຂົ້າຫຍັງເກາະອັນນີ້? ເຂົ້າເຈົ້າ. ເຂົ້າເຈົ້າວ່າຊື້ມາໃຫ້. ແມ່ນບໍ່? ໂດຍ. ອໍ ໄດ້ບໍ່ອັນນ່າ? ຕອນແລງ. ບໍ່ຮອດ 2 ໂລຊ້ຳດອກອັນນີ້. ໂອ້ຍ ໂລດຽວກໍບໍ່ໄດ້ ບໍ່ໄດ້ ປະມານເຄິ່ງໂລ. ເຄິ່ງໂລເນາະ. ແມ່ນ. 5 ຂີດເນາະ. ແມ່ນ ປະມານນັ້ນລະ. ໂອ້ຍ ນ້ອງຕຸກເອີຍເນາະ ອົດເອົາຊັ້ນ ອົດເອົາເດີ. ຕົວນີ້ກະ ຜູ້ໃຫຍ່ເພິ່ນເບິ່ງນະ ເພິ່ນກໍສົງສານຢູ່ ພີ່ນ້ອງເອີຍເນາະ. ໜັກໃຈນຳຢູ່ ຂ້ອຍກໍໄດ້ ບໍ່ຈິດເອີຍ ໜັກໃຈບ່ອນທີ່ວ່າບໍ່ຮູ້ຈັກນີ້ນະ ມື້ລູກຊິເກີດນີ້. ເພາະວ່າເວລາເຮົາໄປກວດນະ ຮູ້ແລ້ວເນາະ ຮູ້ແລ້ວເດືອນນີ້ແຫຼະ ໃຫ້ເຈົ້າຕຽມຕົວເນາະ. ແມ່ນ. ມັນກໍຕ້ອງຕຽມນັ້ນຕຽມນີ້ໄວ້ເນາະ ຕຽມຕຽງ ຕຽມພ້ອມນະ ເວົ້າງ່າຍໆຊະ. ອ້າວ ວ່ານ້ອງຕຸກຄອດແລ້ວ ບັດເອົາຢູ່ເບື້ອງນີ້ ບັດຜົວກໍຊິນອນນີ້ບາດນີ້. ໂອ້ຍ ຄືໜັກນຳຢູ່ເນາະ. ໂດຍ. ຄານຳໂຕງໍເຮັດຫຍັງກະເນາະ. ລຳບາກທີ່ສຸດຄືໂຕງໍ ຄັນມີໂຕນັ້ນ ວ່າຍໄປທາງໃດກໍຄືລາບລື່ນເນາະ. ໂດຍ. ຍ່າງນຳໂຕດຽວນີ້ແຫຼະ ພີ່ນ້ອງເອີຍ ຜູ້ໃດກໍໄດ້. ບໍ່ຈິດເອງກໍມາຄູ່ມື້ຢູ່ ບໍ່ຈິດນະ ມາອັບເດດໃຫ້ກັບ FC ເບິ່ງນີ້ແຫຼະວ່າຊັ້ນ. ໂອ້ ເຈົ້າມາຄູ່ມື້ບໍ່ຊ່ວງນີ້? ແມ່ນ. ແບບວ່າໄດ້ຈັກມື້ແລ້ວ? ຮອດແລ້ວບໍ່ ສອງທິດ? ຍັງບໍ່ຮອດສອງເດ້ເນາະ ນ້ອງຕຸກເນາະ. ໂດຍ. ປະມານສາມສີ່ມື້ເນາະ ສີ່ຫ້າມື້ແຫຼະ ປະມານນີ້ແຫຼະ. ໂອ້ ປະມານນີ້ແຫຼະ. ເພາະວ່າມາ ເພາະວ່າເຫັນນ້ອງຕຸກເພິ່ນກໍອາການມັນ ທ້ອງເພິ່ນກໍຢາກ ອັບເດດໃຫ້ FC ເພິ່ນເບິ່ງວ່າຊັ້ນ. ໂດຍ ໂດຍ ເຮົາຊ່ວຍເຫຼືອເພິ່ນໄດ້ບໍ່ຫຼາຍກໍເອົາ ກໍພໍເປັນກຳລັງຈິດກຳລັງໃຈໃຫ້ກັບນ້ອງໆເພິ່ນ ພໍມີເຫື່ອມີແຮງສູ້ຕໍ່ວ່າຊັ້ນນະ. ໂດຍ ລຳບາກເນາະ ນ້ອງໄຊເນາະ. ໂດຍ ວ່າງານເພິ່ນກໍຍັງບໍ່ທັນໄດ້ໃຫ້ເລີ່ມນະ ເພິ່ນຍັງຢ້ານຝົນຕົກຢູ່. ເພິ່ນຍັງຖ້າວັນທີ 13 ຢູ່. ລູກນ້ອຍນີ້ມັນຍາກ ຊອດແຕ່ຊ່ວງເກີດແລກໆ ເດືອນແລກ 2 ເດືອນ 3 ເດືອນແລກນີ້ແຫຼະ. ໂດຍ ເພາະວ່າ 4-5 ເດືອນໄປ ເຮົາຊິໄປທຳງານໄດ້ບາດນີ້ ເພາະວ່າ ໂດຍ ປະໃຫ້ເມຍລ້ຽງຖ້າກໍໄດ້. ໂດຍ ຍາກບໍ່ຊ່ວງເດືອນໜຶ່ງ 2 ເດືອນນີ້ ຍາກຢູ່ ຄອດໃໝ່ ໆ? ແມ່ນ ຍາກ ເພາະວ່າຜູ້ເມຍນີ້ນະ ມັນໄປມາບໍ່ສະດວກ ມັນຍ່າງບໍ່ຢາກໄດ້ຫັ້ນນະ. ໂອ້ ຊ່ວງນີ້ເຮົາຕ້ອງໄດ້ຢູ່ຄຽງຂ້າງຕະຫຼອດ ເວົ້າງ່າຍໆຊະ ເຮົາຕ້ອງໄດ້ແລ່ນແທນເມຍຄູ່ອັນ. ປຸງພ້ອມກໍຊັກ. ແມ່ນແຫຼະ ຊັກແຫຼະ ຊ່ວງມັນຍາກໄດ້ ຫິ້ວນ້ຳກໍບໍ່ໃຫ້ຫິ້ວ ແມ້ແຕ່ໜ້ອຍໜຶ່ງ ໜ້ອຍໜຶ່ງກໍບໍ່ໃຫ້ຍໍ ເນາະ. ແມ່ນ ສະກ່ອນ ຈົນຊ່ຳວິດຊ່ວງມັນນະ ເວົ້າງ່າຍໆຊະ ເນາະ. ບໍ່ຄືຢູ່ໄທໄດ້ ເຂົາໄປປາດອອກໜ້ອຍດຽວລະ ອັນ ໃສ່ຢາ ທາຢາລະດີ ເຂົາໄປກິນເຜີໂລດໄດ໋ ອັນນັ້ນເນາະ ບໍ່ຄືບ້ານເຮົາໄດ໋. ເອົ້າ ຄັນຊັ້ນ ຂ້ອຍຊິໄດ້ຈົບຄລິບແລ້ວ ບໍ່ຄິດ ຂ້ອຍກໍຊິຄືກັນໄດ໋ ຂ້ອຍຊິໄດ້ເມືອຄືກັນນະ. ເມືອແລ້ວ ມີແຕ່ ເນາະ ພີ່ນ້ອງ ມື້ໜ້າມື້ໃນພຸ້ນແຫຼະເດີ. ໂດຍ ດຽວໃຫ້ນ້ອງຕຸກ ຈັ່ງໃດກໍສູ້ໆເດີ ນ້ອງຕຸກເດີ. ໂດຍ ບໍ່ໄດ້ຊື້ນົມກິນເດີ ນ້ອງໄຊເດີ ຊື້ນົມໃຫ້ເມຍເດີ ນ້ອງເດີ. ເພິ່ນໃຫ້ 20 ພັນ ບໍ່ໄດ້ຊື້ຢູ່ຊື້ກິນເນາະ. ແລະ ແຕ່ເຂົ້າມາມື້ໜ້າເດີ ນ້ອງຕຸກຊິຊື້ປາທູມາຝາກເດີ ຄືວ່າຢາກປາທູ. ຊິຊື້ປາທູມາໃຫ້ເພິ່ນ ພີ່ນ້ອງເອີຍ. ເອົ້າ ຄລິບນີ້ກໍຊິໄດ້ ຊິໄດ້ຈົບຄລິບລົງ ເຮົາກໍຊິໄດ້ເຂົ້າເຊໂນ ພີ່ນ້ອງເອີຍ ກັບກ່ອນບາດ ພີ່ນ້ອງ. ເອົ້າ ໂອເຄ ເຮົາກໍມື້ໜ້າຊິຊື້ປາທູມາຝາກ ເຮົາບໍ່ໄດ້ມີຕິດຖົງຈັກກີບ ມື້ນີ້ຊິເຂົ້າເຊໂນກ່ອນ ພີ່ນ້ອງ ໄປຫາ ເວົ້າງ່າຍໆ ຈຳເປັນ ໃຫ້ເຂົາຫາກົດເງິນມາໃຊ້ກ່ອນ ຈັກເລັກຈັກໜ້ອຍ ກໍໄດ້ເຕີມນ້ຳມັນ ນ້ຳມັນ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເນາະ. ມື້ໜ້າມື້ໃນພຸ້ນລະ ເຮົາຊິເຂົ້າມາຢ້ຽມຢາມອີກເທື່ອໜຶ່ງ ພີ່ນ້ອງເອີຍ.